ກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ປ່າໄມ້ ກໍໄດ້ມີການຮ່ວມມືກັບມະຫາວິທະຍາໄລກະສິກຳຫົວຈົງ ແຂວງຫູເປີຍ ຂອງ ສປ ຈີນ ເຊັນບົດບັນທຶກຄວາມເຂົ້າໃຈການຮ່ວມມືກັນກ່ຽວກັບວຽກງານການປະມົງ. ພິທີລົງນາມບົດບັນທຶກຄວາມເຂົ້າໃຈການຮ່ວມມືກ່ຽວກັບວຽກງານປະມົງ ລະຫວ່າງກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ປ່າໄມ້ ຮ່ວມກັບມະຫາວິທະຍາໄລກະສິກຳຫົວຈົງ ແຂວງຫູເປີຍ ສປ ຈີນ ໄດ້ຈັດຂຶ້ນທີ່ກົມດັ່ງກ່າວ ໂດຍການເຂົ້າຮ່ວມເປັນສັກຂີພິຍານຂອງທ່ານ ກີແກ້ວ ສີນາມວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ມີທ່ານຮອງຫົວໜ້າຫ້ອງການກະຊວງ, ກົມແຜນການ ແລະ ການຮ່ວມມື, ພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມ. ປະລິນຍາເອກ ນາງ ກົມມະລີ ອອນໄຊວຽງ ຕາງໜ້າກົມລ້ຽງສັດ ແລະ ການປະມົງ ໄດ້ຜ່ານຂໍ້ຕົກລົງຂອງທ່ານລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ວ່າດ້ວຍການອະນຸມັດໃຫ້ກົມລ້ຽງສັດ ແລະ ການປະມົງ ເຊັນບົດບັນທຶກຄວາມເຂົ້າໃຈກ່ຽວກັບວຽກງານການປະມົງ ລະຫວ່າງກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ປ່າໄມ້ ກັບມະຫາວິທະຍາໄລກະສິກຳຫົວຈົງ ແຂວງຫູເປີຍ ສາທາລະນະລັດປະຊາຊົນຈີນ. ໃນການລົງນາມຕາງໜ້າກະຊວງກະສິກຳ ແລະ ປ່າໄມ້ ເຊັນໂດຍ ປະລິນຍາເອກ ກາວີພອນ ພຸດທະວົງ ຫົວໜ້າກົມລ້ຽງສັດ ແລະ ການປະມົງ, ປະລິນຍາເອກ ພູມີ ອິນທິຈັກ ຮອງຫົວໜ້າກົມແຜນການ ແລະ ການຮ່ວມມື, ຕາງໜ້າຝ່າຍມະຫາວິທະຍາໄລກະສິກຳຫົວຈົງ ໂດຍແມ່ນສາດສະດາຈານ ລີ ຕ້າເຜິ້ງ ຮອງອະທິການບໍດີ ມະຫາວິທະຍາໄລກະສິກຳພາກກາງຫົວຈົງຂອງ ສປ ຈີນ. ຈຸດປະສົງການລົງນາມບົດບັນທຶກຄັ້ງນີ້ ປະກອບມີໂຄງການລ້ຽງສັດນ້ຳ ແລະ ການປະມົງຄື ການທ່ອມພໍ່ແມ່ພັນປາ ແລະ ການປະສົມພັນປາ, ການອະນຸບານລູກປາ, ສົ່ງເສີມການລ້ຽງສັດນ້ຳ, ການພັດທະນາ ແລະ ການໃຫ້ອາຫານສັດນ້ຳໃນທ້ອງຖິ່ນ, ດຳເນີນການຄົ້ນຄວ້າພັນທຸກຳປາ ເພື່ອຂຶ້ນທະບຽນພັນທຸກຳປາໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ການຄົ້ນຄວ້າການລ້ຽງແບບປະສົມປະສານ, ລວມທັງຮູບແບບການລ້ຽງປາຮ່ວມກັບໄກ່ ແລະ ໝູ, ພັດທະນາພື້ນຖານການຄ້າ ແລະ ແລກປ່ຽນການປະມົງ, ເສີມຂະຫຍາຍກຳລັງການປະມົງຜ່ານການຝຶກອົບຮົມ ເພື່ອເປັນການປະກອບສ່ວນເຂົ້າໃນການພັດທະນາວຽກງານການປະມົງໃນ ສປປ ລາວ.